ນ້ອງ ສະຫວັດດີຍາມເຊົ້າທຸກຄົນເດີ. ເຊົ້າວັນສຸກ ວັນທີ 30 ເນາະ, ອີກໜຶ່ງມື້ກໍເບິດເດືອນແຫຼະ. ມື້ນີ້ບໍ່ໄດ້ໄປເຮັດງານອີກເນາະ ເພາະວ່າບ່າວເລັກຢຸດຍາວເລີຍ. ມີງົບຢູ່ 40 ບາດເນາະ, ໄປເບິ່ງນຳກັນວ່າບ່າວເລັກຊິຊື້ຫຍັງໄດ້ເນາະ. ງົບ 10 ບາດໃຊ້ມື້ໜຶ່ງເດ້ພີ່ນ້ອງ, ສຳລັບມື້ໜຶ່ງເນາະ. ໄປລຸ້ນນຳກັນວ່າບ່າວເລັກຊິຊື້ຫຍັງແດ່ເນາະ. ໃຊ້ງົບ 40 ບາດຕໍ່ມື້ເນາະ. ຫຼັງຈາກທີ່ບ່າວເລັກໄດ້ຊື້ກັບເຂົ້າມາແລ້ວເນາະ, ເກີນພີ່ນ້ອງເອີຍ ເກີນໄປ 10 ບາດເນາະ, ເປັນ 50 ບາດເນາະ ສຳລັບມື້ນີ້ເນາະ. ມາລຸ້ນນຳກັນວ່າບ່າວເລັກຊິຢູ່ລອດຫຼືບໍ່ມື້ນີ້ ດ້ວຍງົບ 50 ບາດຕໍ່ມື້ເດີພີ່ນ້ອງ. ເພາະວ່າບ່າວເລັກຊື້ອົ່ວ 20 ບາດ, ເຂົ້າໜຽວ 20 ບາດ, ນ້ຳພິກປາຮ້າສັບ 10 ບາດ, ເປັນ 50 ບາດເນາະ. ບໍ່ຮູ້ວ່າຊິລອດຫຼືບໍ່ມື້ນີ້ ດ້ວຍງົບ 50 ບາດ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວເລັກແດ່ເດີພີ່ນ້ອງ. ຂອບຄຸນພີ່ໆ ແມ່ໆ ທຸກຄົນນະ ທີ່ຕິດຕາມຮັບຊົມ. ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງຄັບ. ສະຫວັດດີຄັບ.